ສະບາຍດີ ບັນຍາກາດຍາມເດິກ ວິດີໂອນີ້ຈະມາແປກແດ່ໜ້ອຍໜຶ່ງເນາະ. ຫຼາຍຄັ້ງທີ່ນຳສະເໜີພາທຸກທ່ານໄປທ່ຽວຊົມສະຖານທີ່ຕ່າງໆ ໃນຂອບເຂດຕົວເມືອງນະຄອນຫຼວງວຽງຈັນ ຈະພາໄປບັນຍາກາດຕອນສວຍທີ່ມີແສງສະຫວ່າງເນາະ, ແຕ່ວ່າວິດີໂອນີ້ໃຫ້ທຸກທ່ານມາທ່ຽວຊົມ ມາເບິ່ງບັນຍາກາດຍາມເດິກຂອງຕົວເມືອງວ່າຈະເປັນແນວໃດ, ສີສັນບັນຍາກາດຕອນເດິກນີ້ຈະແຕກຕ່າງໃນຕອນສວຍໃນທຸກທ່ານເນາະ. ກໍຈະເຫັນວ່າເສັ້ນທາງເສດຖາທິລາດນີ້ເນາະທຸກທ່ານ, ຈຸດນີ້ຖືວ່າຈະເປັນແລນມາກທີ່ສຳຄັນໃນໃຈກາງຕົວເມືອງນະຄອນຫຼວງວຽງຈັນເນາະ. ຍາມຄ່ຳຄືນກໍຈະເປັນສະຖານທີ່ທ່ອງທ່ຽວ, ເປັນສະຖານທີ່ບັນເທີງ, ບ່ອນຫຼິ້ນ ບ່ອນກິນ ບ່ອນທ່ຽວເນາະ ຂອງຊາວນະຄອນຫຼວງວຽງຈັນໃນປັດຈຸບັນນີ້ ແລະ ໃນອະນາຄົດເນາະ. ປັດຈຸບັນນີ້ເຫັນໄດ້ວ່າເພິ່ນກຳລັງມີການປັບທິດທາງການສັນຈອນເນາະ ເພື່ອເປັນການຮອງຮັບທີ່ຈະນຳໃຊ້ລົດເມ BRT ເນາະ ເຂົ້າມາເສັ້ນທາງເສດຖາທິລາດໃນຈຸດນີ້ ແລະ ເພິ່ນກໍມີການແບ່ງເສັ້ນແຕ້ມເສັ້ນໃໝ່ເນາະ. ຫຼັງຈາກທີ່ໃນຊ່ວງໄລຍະທີ່ຜ່ານມາ ເຮົາຈະໄດ້ເຫັນມີກະແສໃນຊ່ວງໜຶ່ງເນາະ ທີ່ເພິ່ນມີການແຕ້ມລູກສອນສຳລັບແບ່ງເລນຂອງລົດເມ BRT ເນາະ ທີ່ມີການສັບຊ້າຍສັບຂວາເນາະ, ແຕ່ວ່າປັດຈຸບັນນີ້ເຫັນໄດ້ວ່າເພິ່ນມີການມາທຸບເສັ້ນເກົ່າມາແຕ້ມໃໝ່ເນາະທຸກທ່ານ. ນີ້ກໍຄືຈະເປັນພາບບັນຍາກາດທີ່ຂ້າພະເຈົ້າຖ່າຍວັນທີ 26 ມີນາ 2026 ເນາະ, ເວລາ 20 ໂມງ 30 ປາຍນາທີເນາະ ສຳລັບຢູ່ຈຸດນີ້. ດຽວຊິພາທຸກທ່ານອອກໄປເບິ່ງບັນຍາກາດຕັ້ງແຕ່ໃນຫາເຂດນອກຂອງນະຄອນຫຼວງວຽງຈັນເດີທຸກທ່ານ ວ່າຈະມີສີສັນແນວໃດ. ຂ້າພະເຈົ້າກໍໃຊ້ກ້ອງທີ່ວ່າສາມາດບັນທຶກຄວາມລະອຽດໃນຍາມຄ່ຳຄືນເນາະ, ແຕ່ວ່າຖ້າເບິ່ງບັນຍາກາດຕົວຈິງແລ້ວທຸກທ່ານເນາະ ແສງໄຟແລ້ວກໍສີສັນນີ້ມັນຈະແຈ້ງ ແລ້ວກໍຈະລະອຽດກວ່ານີ້ເນາະ. ອັນນີ້ກ້ອງຂອງທີ່ຂ້າພະເຈົ້າບັນທຶກ ມັນສາມາດບັນທຶກໄດ້ລາຍລະອຽດ ແລ້ວກໍສີສັນບັນຍາກາດໄດ້ເທົ່ານີ້ເດີທຸກທ່ານ. ມາຮອດຈຸດນີ້ກໍຈະແມ່ນເປັນນ້ຳພຸເນາະ ເປັນກິໂລແມັດທີ 0 ແລ້ວກໍເປັນໂຮງແຮມກົດຊີນັ້ນເອງ. ອອກຈາກຈຸດນີ້ໄປ ເຮົາກໍຈະໄປຮອດສາມແຍກເນາະ, ສາມແຍກໄຟແດງໜ້າທຳນຽບປະທານປະເທດ ຫຼືວ່າຫໍຄຳນັ້ນເອງ. ນີ້ກໍຄືເປັນພາບບັນຍາກາດເນາະ ທີ່ຢູ່ຕົວເມືອງ. ຖ້າວ່າບັນຍາກາດຍາມຄ່ຳຄືນແລ້ວທຸກທ່ານເນາະ ຢູ່ທີ່ຕົວເມືອງນີ້ ການສັນຈອນ ການໄປມານີ້ກໍຊິເປັນຫຼຸດລົງນະທຸກທ່ານ, ກໍຊິແບບວ່າບໍ່ມີລົດທ່ຽວຫຼາຍເນາະ. ສ່ວນຫຼາຍແລ້ວຊາວນະຄອນຫຼວງວຽງຈັນນີ້ ກໍຈະບໍ່ມັກອອກເດີນທາງໃນຍາມຄ່ຳຄືນເນາະ. ຖ້າຮອດຫຼັງຈາກເລີກວຽກໂມງເລັ່ງດ່ວນໄປແລ້ວ ຮອດ 7 ໂມງ ຫຼືວ່າ 19 ໂມງ 20 ໂມງໄປ ຂຶ້ນໄປນີ້ ແລ້ວແມ່ນຖືວ່າຖະໜົນນີ້ຈະໂລ່ງເລີຍເນາະ, ຖະໜົນຫົນທາງນີ້ຈະໂລ່ງ ຈະແບບວ່າລົດບໍ່ຕິດເລີຍຫັ້ນນະ. ອັນນີ້ເປັນວິຖີຊີວິດຂອງຊາວນະຄອນຫຼວງ ຫຼືວ່າວິຖີຊີວິດຂອງຄົນລາວເນາະ ຈະບໍ່ມັກທີ່ຈະເດີນທາງໃນຍາມຄ່ຳຄືນເລີຍ. ນອກຈາກຈະມີໄປຫຼິ້ນໄປທ່ຽວ ແລ້ວກະໃນເວລາຈຳເປັນເທົ່ານັ້ນເອງເນາະ, ສ່ວນຫຼາຍກໍຈະມັກພາກັນຢູ່ຈຸດໃດຈຸດໜຶ່ງເທົ່ານັ້ນເອງເນາະ. ອັນນີ້ນີ້ທຸກທ່ານເນາະ, ອັນນີ້ຈະແມ່ນເປັນສາມແຍກໄຟແດງໜ້າທຳນຽບປະທານປະເທດເນາະ ຫຼືວ່າຫໍຄຳນັ້ນເອງ. ຈຸດນີ້ ຂ້າພະເຈົ້າຊິລ້ຽວທາງກ້ຳຊ້າຍເນາະ ເຂົ້າໄປທີ່ຖະໜົນລ້ານຊ້າງເດີ, ຈະອອກຈາກຕົວເມືອງເນາະທຸກທ່ານ, ເພາະວ່າຈະໃຫ້ທຸກທ່ານໄດ້ເຫັນພາບບັນຍາກາດຂອງໃນຕົວເມືອງຂອງເຮົານັ້ນເອງເນາະ. ອັນນີ້ກໍແມ່ນເປັນຈຸດທີ່ເອີ້ນວ່າເສັ້ນທາງທີ່ມີຄວາມສວຍງາມທີ່ສຸດໃນນະຄອນຫຼວງເລີຍເນາະ, ກໍຄືຖະໜົນລ້ານຊ້າງນັ້ນເອງ, ນັບຕັ້ງແຕ່ໜ້າທຳນຽບປະທານປະເທດເນາະ ໄປຫາປະຕູໄຊເດີທຸກທ່ານ. ເນຍ ເສັ້ນທາງເສັ້ນນີ້ໄລຍະໃກ້ໆເອງເນາະ, ເພາະວ່າຂອບເຂດແຖວນີ້ ກ້ຳຊ້າຍ ຫຼື ກ້ຳຂວາ ກໍຈະແມ່ນເປັນສຳນັກງານຫ້ອງການ, ແລ້ວກໍທີ່ສຳຄັນເນາະ ທາງຈຸດນີ້ກໍຈະມີເປັນຕະຫຼາດເກົ່າແກ່ເນາະ, ກໍຄືແມ່ນຕະຫຼາດເຊົ້ານັ້ນເອງ, ເປັນຕະຫຼາດເກົ່າຕະຫຼາດເດີມທີ່ມີມາແຕ່ໃດແລ້ວເນາະ, ເປັນຈຸດສູນລວມຄ້າຂາຍເນາະ ຂອງຊາວນະຄອນຫຼວງ ຕັ້ງແຕ່ອະດີດຈົນຮອດປັດຈຸບັນນີ້ ກໍຍັງເປັນຈຸດສູນລວມຄ້າຂາຍຄືເກົ່າຢູ່ເນາະ. ສຳລັບເສັ້ນທາງເສັ້ນນີ້ນີ້ ກໍເຫັນໄດ້ວ່າສອງຂ້າງທາງນີ້ນະ ເພິ່ນກໍໄຕ້ດອກໄຟຢ່າງສວຍງາມໄດ້, ໂດຍສະເພາະໃນໄລຍະນີ້ນີ້ ບັນຍາກາດຍາມຕອນເຊົ້າ ແລ້ວກໍຕອນກາງຄືນນີ້ ເຮົາຈະໄດ້ກິ່ນຫອມຂອງດອກຈຳປາເນາະ, ເພາະວ່າຖະໜົນເສັ້ນນີ້ແມ່ນເພິ່ນປູກດອກຈຳປາໃສ່ທັງສອງຂ້າງທາງເລີຍ. ຟາກທາງດ້ານກ້ຳຂວາມືນີ້ທີ່ທຸກທ່ານເຫັນເປັນຮູບ ຜູ້ຍິງຍົກຈອກ ຜູ້ຊາຍຍົກຈອກ ເປັບຊີຫັ້ນເນາະ. ອັນນັ້ນກໍຈະແມ່ນເປັນຕຶກເນາະ ຂອງຕະຫຼາດເຊົ້າເນາະ. ອີກຟາກທາງດ້ານໜຶ່ງກໍຈະແມ່ນເສັ້ນທາງທີ່ເຮົາຈະເຂົ້າໄປສາຍລົມ ຫຼືວ່າໄປທາດດຳເນາະທຸກທ່ານ. ນີ້ລ້ຽວທາງກ້ຳຊ້າຍມືເນາະ ຖ້າອອກໄປຊື່ເລີຍຈັ່ງຊີ້ ເຮົາກໍອອກໄປໃສ່ຕະຫຼາດ ອອກໄປໃສ່ປະຕູໄຊເດີທຸກທ່ານເນາະ. ກໍຈະແມ່ນອອກຈາກຕົວເມືອງ. ອັນນີ້ແມ່ນເປັນພາບບັນຍາກາດຢູ່ໃນຕົວເມືອງເນາະ ແຖວຕະຫຼາດເຊົ້າເນາະ ຖະໜົນລ້ານຊ້າງແຖວນີ້. ກໍຈະເຫັນວ່າເຂດແຖວນີ້ຫັ້ນທຸກທ່ານເນາະ ຊິວ່າເປັນສູນລວມຂອງທະນາຄານຕ່າງໆກໍໄດ້ເດີທຸກທ່ານເນາະ. ມັນມີ 10 ກວ່າທະນາຄານພຸ້ນນະທຸກທ່ານເນາະ ຢູ່ໃນຂອບເຂດບໍລິເວນແຖວນີ້ນີ້. ແລ້ວກໍ JDB ທະນາຄານ JDB ຕໍ່ມາກໍເປັນທະນາຄານເຈແປນມາລືຮັນເນາະ. ເອົາອອກ ແລ້ວກໍຈະມີອີກຫຼາຍໆທະນາຄານເດ້ທຸກທ່ານນີ້ ເຈແປນມາລືຮັນເນາະ ລວມຢູ່ນີ້ເລີຍເນາະ. ຖ້າເບິ່ງບັນຍາກາດໃນຕອນສວຍ ເຮົາກໍຈະໄດ້ອີກມຸມມອງໜຶ່ງຂອງບ້ານເຮົາເນາະ. ບ້ານເຮົາກໍຄືຊິບັນຍາກາດປະມານນີ້ເນາະ. ຫຼາຍທ່ານຄິດວ່າ ໂອ້ ເປັນຫຍັງບັນຍາກາດຄືງຽບເຫງົາແທ້ເນາະ. ມັນເປັນປະມານນີ້ແນວທຸກທ່ານເນາະ ໃນຕົວເມືອງນະຄອນຫຼວງວຽງຈັນເນາະ. ຄືທີ່ຂ້າພະເຈົ້າເວົ້າໄປກ່ອນໜ້ານີ້ແລ້ວວ່າ ຄົນລາວເຮົານີ້ຈະບໍ່ມັກນິຍົມການເດີນທາງໃນຍາມຄ່ຳຄືນເນາະ. ນອກຈາກຕອນເຊົ້າ ເວລາໂມງເລັ່ງດ່ວນ ກໍຈະເຫັນຜູ້ຄົນຫຼາຍເນາະ ແໜ້ນຕາມສາຍທາງຕ່າງໆເນາະ. ຖ້າເປັນບັນຍາກາດຍາມຄ່ຳຄືນກໍຊິເປັນປະມານນີ້ເນາະ. ອັນນີ້ເປັນເວລາ 20 ໂມງປາຍນາທີ 20 ໂມງກວ່າເນາະ ທີ່ຂ້າພະເຈົ້າບັນທຶກພາບເນາະ. ຖືວ່າເດິກໄດ໋ທຸກທ່ານເນາະ ສຳລັບຢູ່ທີ່ຄົນລາວເຮົາ ຖືວ່າບັນຍາກາດ 20 ໂມງນີ້ຖືວ່າບັນຍາກາດຍາມເດິກແລ້ວເນາະ ບໍ່ແມ່ນບັນຍາກາດຍາມແລງ. ຄັນວ່າຍາມແລງນີ້ກໍຊິເປັນປະມານຕາເວັນຄ້ອຍຄ່ຳຍາມແລງອັນນັ້ນເນາະ. ອັນນີ້ມັນຈະເປັນບັນຍາກາດຕອນເດິກແລ້ວເນາະ. ຖະໜົນມັນກໍຈະໂລ່ງເປັນປະມານນີ້ ການສັນຈອນລົດກໍຖືວ່າເບົາບາງໄປເລີຍເນາະ ກໍຈະນ້ອຍໆໄປປະມານນີ້. ອັນນີ້ຂ້າພະເຈົ້າເຫັນວ່າ ອຸ້ຍ ບັນຍາກາດໃນຊ່ວງນີ້ມັນດີໜ້ອຍໜຶ່ງເນາະ ເຖິງວ່າອາກາດຈະຮ້ອນໃນຕອນສວຍເນາະ ແຕ່ບັນຍາກາດຍາມຄ່ຳຄືນນີ້ຖືວ່າດີເດ້ ອາກາດຈະເຢັນສະບາຍ. ຕອນເຊົ້າກໍຄືກັນເນາະ ເຖິງວ່າຈະຕົກຢູ່ໃນລະດູແລ້ງຂອງບ້ານເຮົາ ອາກາດມັນຈະຮ້ອນເນາະ. ນີ້ ອັນນີ້ ແຖວນີ້ກໍຄືຈະເປັນແລນມາກເນາະ ໃຈກາງນະຄອນຫຼວງຂອງເຮົາ ກໍຄືເປັນປະຕູໄຊ ເປັນຈຸດເຊັກອິນໃນການທ່ຽວໃນນະຄອນຫຼວງວຽງຈັນເນາະ. ຖ້າຕໍ່ມາກໍຄືແມ່ນເປັນສະຖານີລົດເມ BRT ສະຖານີປະຕູໄຊເນາະ ຟາກທາງດ້ານຂາລົງ ຕິດກັນກັບກຳແພງຂອງກະຊວງໂຍທາທິການ ແລະ ຂົນສົ່ງເນາະ. ຖ້າທ່ານໃດຊິມາຫຼິ້ນມາທ່ຽວປັດຈຸບັນນີ້ເນາະ ເພິ່ນກະແລ່ນຕັ້ງແຕ່ພຸ້ນແຫຼະເນາະ ເຂດນອກເຂົ້າມາໃນຕົວເມືອງ. ແຕ່ວ່າເສັ້ນທາງຂອງລົດເມ BRT ແທ້ໆນີ້ແມ່ນເພິ່ນແລ່ນຕັ້ງແຕ່ໜ້າມະຫາວິທະຍາໄລແຫ່ງຊາດເນາະ ມາຫາຕະຫຼາດເຊົ້າເນາະ ຍັງບໍ່ທັນໄດ້ແລ່ນເຕັມລະບົບ ກໍຄືສະຖານີປາຍທາງຕົ້ນທາງ ສວນເຈົ້າຟ້າງຸ່ມພຸ້ນເນາະ. ອອກມາແລ້ວ ອັນນີ້ຈະເປັນຖະໜົນໄກສອນເນາະ ອອກຈາກນີ້ໄປ ກໍຄືຈະແມ່ນເປັນເສັ້ນທາງຍາວເລີຍແຫຼະທຸກທ່ານເນາະ. ຖະໜົນໄກສອນພົມວິຫານນີ້ກໍນັບຕັ້ງແຕ່ສົ້ນປະຕູໄຊຟາກທາງດ້ານນີ້ ໄປຈົນຮອດວົງວຽນດອນໜູນເນາະ ຈຸດປ່ຽນເສັ້ນທາງ. ຖ້າອອກຈາກວົງວຽນດອນໜູນໄປ ກໍຈະແມ່ນເປັນເສັ້ນທາງເລກທີ 10 ແລ້ວກໍເສັ້ນທາງເລກທີ 13 ໃຕ້ເນາະ. ນີ້ ຈຸດນີ້ທຸກທ່ານ ບ້ານໂພນສະອາດ ນີ້ ສີ່ແຍກໄຟແດງໂພນສະອາດ ຟາກທາງກ້ຳຊ້າຍມື ທຸກທ່ານເຫັນບໍ່? ອັນນີ້ຈະເປັນສູນການຄ້າແຫ່ງໃໝ່ເນາະ ຂອງກຸ່ມບໍລິສັດໂຄລາວ. ນີ້ ເພິ່ນກຳລັງສ້າງຢູ່ໃນປັດຈຸບັນນີ້ ຕິດກັນກັບສະຖານີ BRT ນີ້ ເພິ່ນເອີ້ນວ່າ ກອກໆ ເມກາປະຕູໄຊເນາະ. ກະຊິປະມານປີໜ້າ ຫຼືວ່າພາຍໃນປີນີ້ບໍ່ເນາະ ທີ່ເພິ່ນຈະມີການເປີດຢ່າງເປັນທາງການ. ເພາະວ່າປັດຈຸບັນນີ້ເຫັນໄດ້ວ່າເພິ່ນກະຂົນຂວ້າຍໃນເລື່ອງຂອງການກໍ່ສ້າງໃນສ່ວນຕ່າງໆຢູ່ເນາະ 24 ຊົ່ວໂມງເລີຍເນາະທຸກທ່ານ. ຈຸດນີ້ລະແມ່ນເປັນສີ່ແຍກໄຟແດງໂພນສະອາດເດີທຸກທ່ານ ຫຼືວ່າ ICBC ເນາະ ທະນາຄານ ICBC ນີ້ ເຫັນມີໂລໂກ້ແດງໆ ແລ້ວກະສີຂາວຕຶກຟ້າໆກັບນັ້ນເນາະ. ລ້ຽວທາງກ້ຳຂວາມື ເຮົາກໍຈະໂຄ້ງກັບໄປໃສ່ຖະໜົນໜອງບອນເນາະ. ທາງກ້ຳຊ້າຍມືກໍໄປ ອອກໄປໃສ່ສີບຸນເຮືອງ ໄປຊື່ກໍແມ່ນອອກຕົວເມືອງແລ້ວເດ້ນີ້ທຸກທ່ານ ອອກຈາກຕົວເມືອງນະຄອນຫຼວງວຽງຈັນ. ບັນຍາກາດກໍຄືຊິເປັນປະມານນີ້ເນາະ. ແປກໜ້ອຍໜຶ່ງແມ່ນບໍ່ທຸກທ່ານເນາະ ພາທຸກທ່ານມາເບິ່ງບັນຍາກາດຕອນເດິກເດ້ເນາະ ບໍ່ແມ່ນບັນຍາກາດຍາມມື້ແລງເດ້ ເດິກເດ້ເນາະທຸກທ່ານ. ເກືອບ 21 ໂມງເນາະ ທີ່ຂ້າພະເຈົ້າບັນທຶກພາບນີ້ ຫາກໍອອກຈາກບ່ອນເຮັດວຽກເນາະ ກຳລັງຊິກັບບ້ານ ກໍເລີຍເຫັນວ່າ ລອງບັນທຶກພາບຍາມຄ່ຳຄືນ ຫຼືວ່າຕອນເດິກຂອງຕົວເມືອງເຮົານີ້ ໃຫ້ທຸກທ່ານໄດ້ຮັບຊົມລອງເບິ່ງເນາະ ວ່າຈະເປັນແນວໃດ. ອອກມາກໍຄືຊິເປັນປະມານນີ້ເນາະ ເພາະວ່າຫຼາຍໆຄັ້ງທີ່ຂ້າພະເຈົ້າເວົ້າໄປ ພາທຸກທ່ານໄປເບິ່ງມຸມນັ້ນມຸມນີ້ໃນຕົວເມືອງຂອງເຮົາ ກໍໄປເບິ່ງບັນຍາກາດໃນຕອນສວຍເນາະ ແຕ່ວ່າວິດີໂອນີ້ກໍຄືຈະແມ່ນຕອນເດິກເນາະ. ອັນນີ້ຈະແມ່ນໂພນສະອາດເນາະ ທຸກທ່ານຈະເຫັນໄດ້ວ່າເຄິ່ງກາງນະ ກໍຈະແມ່ນເປັນແລວຂອງລົດເມ BRT ເນາະ ໃນຕົວເມືອງຂອງເຮົານັ້ນເອງ. ອອກຈາກຈຸດນີ້ມາກໍຈະເຫັນວ່າມີສະຖານີຕ່າງໆເນາະ ເພິ່ນກໍຈະກະແຈກກະຈາຍຢູ່ຕາມສາຍທາງ. ປັດຈຸບັນນີ້ກໍຖືໄດ້ວ່າການກໍ່ສ້າງສະຖານີເສັ້ນທາງຂອງລົດເມ BRT ກໍຖືວ່າສຳເລັດ 100% ກັນແລ້ວເນາະ. ອາດຈະຍັງມີຈຸດບາງສ່ວນເນາະ ທີ່ຍັງແກ້ໄຂໃນເລື່ອງຂອງເລັກໆນ້ອຍໆເນາະ ແຕ່ວ່າພາບໂດຍລວມແມ່ນເພິ່ນສຳເລັດໄປແລ້ວເນາະ ຕິດຕັ້ງຕ່າງໆ. ຈຸດນີ້ຈະແມ່ນເປັນວົງວຽນເດີທຸກທ່ານ ເປັນວົງວຽນໃຈກາງເມືອງ ວົງວຽນທີ່ວ່າໃຫຍ່ທີ່ສຸດເລີຍ ກໍຈະແມ່ນເປັນວົງວຽນ 450 ປີເນາະ. ນີ້ໂຄ້ງອອກມາທາງນີ້ກໍຈະແມ່ນອອກຕົວເມືອງເນາະ. ຖ້າວ່າລ້ຽວທາງກ້ຳຂວາ ຈຸດວົງວຽນຫວ່າງກີ້ນີ້ກໍແມ່ນໂຄ້ງກັບເຂົ້າໄປອັນທາດຫຼວງເນາະ ຫຼືວ່າຈະໄປເຂົ້າໂຄ້ງໄປນາໄຊ ໂພນໄຊຕື່ມເນາະ ໂຄ້ງກັບໄປເຂົ້າຫາຕະຫຼາດເຊົ້າເນາະ. ອັນນີ້ຈະເປັນຄ້ອຍໂພນເຄັງເດີທຸກທ່ານເນາະ ຈຸດນີ້. ແຕ່ວ່າຈະຖ້າເບິ່ງຈາກຕົວຈິງເນາະທຸກທ່ານ ບັນຍາກາດມັນກໍຈະບໍ່ໄດ້ມືດປານນີ້ເນາະ ເພາະວ່າມັນຈະເຫັນມີແສງໄຟຕາມຊ່ອງຕາມສາຍທາງເນາະ ເຫັນແສງໄຟຕາມຕຶກອາຄານທີ່ຢູ່ແຄມທາງເນາະ. ແຕ່ວ່າກ້ອງເນາະຂອງຂ້າພະເຈົ້າບັນທຶກພາບ ມັນກໍຈະໄດ້ຄວາມລະອຽດໃນປະມານນີ້ເນາະ. ຕັ້ງຄ່າຂອງວິດີໂອນີ້ຖືວ່າສູງເລີຍນີ້ທຸກທ່ານເນາະ ຄວາມລະອຽດນີ້ກໍໄດ້ໃນປະມານນີ້ເນາະທຸກທ່ານ. ການທີ່ເຮົາຈະຖ່າຍ ບໍ່ວ່າຈະເປັນຕອນສວຍ ຫຼືວ່າຕອນກາງຄືນ ຕອນເດິກຈັ່ງຊີ້ເນາະ ຈະໄດ້ພາບລະອຽດສ່ຳໃດ ຫຼືບໍ່ສ່ຳໃດເນາະ ກໍຂຶ້ນກັບກ້ອງທີ່ເຮົາບັນທຶກເນາະ. ແຕ່ວ່າກ້ອງທີ່ຂ້າພະເຈົ້າໃຊ້ນີ້ເປັນກ້ອງ Insta 360 ອົງສາເນາະ ເປັນຂອງ X4 Air ເນາະ. ເປັນການບັນທຶກທີ່ວ່າຈະໄດ້ຄວາມລະອຽດໃນລະດັບໜຶ່ງ ແລ້ວກະສີສັນອີກລະດັບໜຶ່ງເນາະ. ຈຸດນີ້ຈະແມ່ນເປັນສີ່ແຍກໄຟແດງຂົວຊ່າງແສງເນາະ. ລ້ຽວທາງກ້ຳຂວາມື ເຮົາກໍຈະໄປໃສ່ສູນການຄ້າລາວໄອເຕັກ ອອກໄປໃສ່ພຸ້ນລະເນາະ ຖະໜົນກຳແພງເມືອງ ອອກໄປໃສ່ຖະໜົນທ່າເດື່ອເນາະ ຂົວມິດຕະພາບວຽງຈັນ ໜອງຄາຍ ເສັ້ນທາງທີ່ຈະເດີນທາງອອກຈາກເຊື່ອມຕໍ່ລະຫວ່າງລາວໄທເນາະ ວຽງຈັນ. ຖ້າເຮົາຈະເດີນທາງໄປປະເທດໄທ ຫຼືວ່າໄປທ່ຽວໜອງຄາຍ ອຸດອນ ເຮົາກໍຈະແມ່ນຜ່ານຂົວມິດຕະພາບລາວໄທແຫ່ງທີ 1 ນີ້ເນາະ ເປັນຂົວມິດຕະພາບທີ່ວ່າມີການເດີນທາງຫຼາຍທີ່ສຸດເລີຍ. ເປັນປະມານນີ້ເນາະ ການສັນຈອນ ບັນຍາກາດຜູ້ຄົນກໍຈະເປັນປະມານນີ້. ໃນເລື່ອງຂອງການປະຕິບັດເນາະ ໃນການສັນຈອນນີ້ ໃນນະຄອນຫຼວງ ຫຼືວ່າໃນບ້ານເຮົານີ້ ກໍຍັງຖືວ່າບໍ່ໄດ້ເຄັ່ງຄັດເນາະ ເທົ່າທີ່ຄວນໄດ໋ທຸກທ່ານເນາະ.